ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ. ຕີມໍເລສເຕເຂົ້າຮ່ວມເປັນປະເທດສະມາຊິກອາຊຽນຢ່າງເປັນທາງການເປັນປະເທດທີ 11. ວັນທີ 26 ຕຸລາ 2025 ຕີມໍເລສເຕໄດ້ເຂົ້າເປັນພາຄີສະມາຊິກຂອງອາຊຽນຢ່າງເປັນທາງການຢູ່ໃນລະດັບປະເທດທີ 11 ໂດຍການລົງນາມໃນຖະແຫຼງການວ່າດ້ວຍການຮັບຕີມໍເລສເຕເຂົ້າເປັນສະມາຊິກອາຊຽນໃນພິທີເປີດກອງປະຊຸມສຸດຍອດອາຊຽນຄັ້ງທີ 47 ແລະ ກອງປະຊຸມທີ່ກ່ຽວຂ້ອງທີ່ກົວລາລຳເປີ ປະເທດມາເລເຊຍ. ການເຂົ້າຮ່ວມເປັນສະມາຊິກອາຊຽນຂອງຕີມໍເລສເຕຄັ້ງນີ້ ເປັນການຂະຫຍາຍຕົວຄັ້ງທຳອິດຂອງອາຊຽນໃນຮອບ 26 ປີ ນັບຕັ້ງແຕ່ກຳປູເຈຍເຂົ້າຮ່ວມໃນປີ 1999 ເຊິ່ງເຮັດໃຫ້ອົງການດັ່ງກ່າວຄວບຄຸມບັນດາປະເທດໃນພາກພື້ນອາຊີຕາເວັນອອກສຽງໃຕ້ຄົບຖ້ວນທາງດ້ານພູມສາດ. ບັນດາຜູ້ນຳທີ່ຮ່ວມລົງນາມໃນເອກະສານປະຫວັດສາດຄັ້ງນີ້ປະກອບມີ ນາຍົກລັດຖະມົນຕີມາເລເຊຍ, ນາຍົກລັດຖະມົນຕີໄທ, ນາຍົກລັດຖະມົນຕີສິງກະໂປ, ນາຍົກລັດຖະມົນຕີກຳປູເຈຍ, ນາຍົກລັດຖະມົນຕີສາທາລະນະລັດປະຊາທິປະໄຕປະຊາຊົນລາວ, ນາຍົກລັດຖະມົນຕີສາທາລະນະລັດສັງຄົມນິຍົມຫວຽດນາມ, ປະທານາທິບໍດີອິນໂດເນເຊຍ, ປະທານາທິບໍດີຟີລິບປິນ ແລະ ສະເດັດພະລາຊາທິບໍດີແຫ່ງບຣູໄນ, ໂດຍມີທ່ານ ເຄລາລາ ຊານານາ ກຸສມາວ ນາຍົກລັດຖະມົນຕີຕີມໍເລສເຕເປັນຕົວແທນປະເທດ. ການລົງນາມດັ່ງກ່າວເກີດຂຶ້ນຫຼັງຈາກທີ່ຕີມໍເລສເຕໄດ້ຍື່ນເອກະສານພາກຍານຸວັດສານຕໍ່ກົດບັດອາຊຽນ ແລະ ສົນທິສັນຍາເຂດປອດອາວຸດນິວເຄຍໃນອາຊີຕາເວັນອອກສຽງໃຕ້ ໃນວັນທີ 25 ຕຸລາຜ່ານມາ, ເຊິ່ງເປັນຂັ້ນຕອນທາງກົດໝາຍສຸດທ້າຍໃນການເປັນສະມາຊິກອາຊຽນສົມບູນ. ມາຕໍ່ກັນທີ່ກອງທັບເຮືອຫວຽດນາມມອບເຄື່ອງອຸປະກອນໃຫ້ກອງທັບເຮືອລາຊະອານາຈັກກຳປູເຈຍ. ໃນຕອນເຊົ້າຂອງວັນທີ 22 ຕຸລາ 2025 ນີ້ ຢູ່ທີ່ດ່ານຊາຍແດນສາກົນໝອກບາຍ ແຂວງຕາຍນິງ, ກອງທັບເຮືອສົມທົບກັບກອງພົນ 20 ບໍລິສັດທ່າກຳປັ່ນໄຊງ່ອນ, ກອງທັບເຮືອສາທາລະນະລັດສັງຄົມນິຍົມຫວຽດນາມ ໄດ້ມອບຊຸດເຄື່ອງອຸປະກອນໃຫ້ກອງທັບເຮືອລາຊະອານາຈັກກຳປູເຈຍ. ເປັນປະທານໃນພິທີມອບຮັບໂດຍສະຫາຍພັນເອກ ຫງວຽນ ກວກແຊງ ຮອງເສນາທິການກອງທັບເຮືອສາທາລະນະລັດສັງຄົມນິຍົມຫວຽດນາມ. ຝ່າຍກອງທັບເຮືອລາຊະອານາຈັກກຳປູເຈຍ ນຳໂດຍສະຫາຍພົນເຮືອເອກ ໂສດ ສະໂລນ ຮອງຜູ້ບັນຊາການຫົວໜ້າເສນາທິການກອງບັນຊາການທະຫານປ້ອງກັນເກາະໜ້ານ້ຳລາຊະອານາຈັກກຳປູເຈຍ. ມີຜູ້ຕາງໜ້າບັນດາອົງການພາກສ່ວນທີ່ກ່ຽວຂ້ອງຈາກທັງສອງຝ່າຍເຂົ້າຮ່ວມ. ການມອບເຄື່ອງອຸປະກອນໃນຄັ້ງນີ້ເພື່ອແນໃສ່ປັບປຸງຊີວິດການເຮັດວຽກ ແລະ ຊີວິດການເປັນຢູ່ຂອງທະຫານກອງບັນຊາການປ້ອງກັນຝັ່ງທະເລ ແລະ ໝູ່ເກາະ ກອງທັບເຮືອລາຊະອານາຈັກກຳປູເຈຍ, ປະກອບສ່ວນເພີ່ມທະວີການພົວພັນມິດຕະພາບທີ່ເປັນມູນເຊື້ອ ແລະ ການຮ່ວມມືອັນດີງາມລະຫວ່າງປະຊາຊົນກອງທັບ ແລະ ກອງທັບເຮືອຫວຽດນາມ ແລະ ກຳປູເຈຍ. ສະຫາຍພົນເຮືອເອກ ໂສດ ສະໂລນ ຕາງໜ້າກອງທັບເຮືອລາຊະອານາຈັກກຳປູເຈຍ ໄດ້ສະແດງຄວາມຂອບໃຈມາຍັງກອງທັບເຮືອສາທາລະນະລັດສັງຄົມນິຍົມຫວຽດນາມ ທີ່ໄດ້ໃຫ້ການຊ່ວຍເຫຼືອດ້ານອຸປະກອນ, ທຶນຮອນ ແລະ ການຝຶກອົບຮົມຊັບພະຍາກອນມະນຸດ ນັບແຕ່ປີ 1980 ເປັນຕົ້ນມາ ຢູ່ກອງບັນຊາການທະຫານຝັ່ງທະເລ, ກໍ່ສ້າງພື້ນຖານໂຄງລ່າງຫຼາຍຢ່າງ ໄດ້ຮັບການຊ່ວຍເຫຼືອຈາກກະຊວງປ້ອງກັນປະເທດຫວຽດນາມ. ເຄື່ອງອຸປະກອນທີ່ນຳມາມອບໃນຄັ້ງນີ້ປະກອບມີແອ 20 ໜ່ວຍ, ເຄື່ອງປຣິນເຕີ 30 ເຄື່ອງ ແລະ ເຄື່ອງພິມແຜນທີ່ 36 ນິ້ວ ໜຶ່ງເຄື່ອງ, ລວມມູນຄ່າເກືອບ 600 ລ້ານດົງ. ທ່ານຜູ້ຊົມ ແລະ ນັ້ນກໍແມ່ນຂ່າວຕ່າງປະເທດທີ່ທາງພາກຂ່າວຕ່າງປະເທດນຳມາລາຍງານຕໍ່ກັບບັນດາທ່ານ. ຕໍ່ໄປເຊີນບັນດາທ່ານຕິດຕາມຮັບຊົມພາກຂ່າວກັນຕື່ມ.